ສະບາຍດີທ່ານຜູ້ຊົມ, ຕິດຕາມຂ່າວຕ່າງປະເທດໃນມື້ນີ້ ຈະນຳສະເໜີຂໍ້ມູນຂ່າວສານເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດ ມານຳສະເໜີໃຫ້ທ່ານໄດ້ຮັບຊົມ. ທຳອິດນີ້ເຮົາມາຕິດຕາມກັນທີ່ຂ່າວ ໄຂກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຫວຽດນາມຊຸດທີ 15. ຢູ່ຫໍປະຊຸມຢຽນຮົງ ຮາໂນ້ຍ ສະພາແຫ່ງຊາດຫວຽດນາມ ໄດ້ໄຂກອງປະຊຸມສະໄໝສາມັນເທື່ອທີ 10 ເຊິ່ງແມ່ນກອງປະຊຸມຄັ້ງສຸດທ້າຍຂອງສະພາແຫ່ງຊາດຫວຽດນາມຊຸດທີ 15. ກອງປະຊຸມມີວຽກງານຫຼາຍທີ່ສຸດຂອງອາຍຸການ, ຄາດວ່າຈະດຳເນີນເປັນເວລາປະມານ 40 ວັນ. ເຂົ້າຮ່ວມວາລະໄຂກອງປະຊຸມມີ ສະຫາຍເລຂາທິການໃຫຍ່ພັກຄອມມູນິດຫວຽດນາມ ໂຕເລິມ, ສະຫາຍປະທານປະເທດ ເລືອງເກືອງ, ນາຍົກລັດຖະມົນຕີ ຟາມມິນຈິງ ແລະ ປະທານສະພາແຫ່ງຊາດ ເຈິນແທງເມິນ. ກອງປະຊຸມເທື່ອທີ 10 ສະພາແຫ່ງຊາດຫວຽດນາມ ຊຸດທີ 15 ມີ 66 ເນື້ອໃນ, ໃນນັ້ນມີຮ່າງກົດໝາຍ 49 ສະບັບ, ຮ່າງມະຕິສີ່ສະບັບ ນອນໃນວຽກງານສ້າງກົດໝາຍ ແລະ 13 ໝວດບັນຫາເສດຖະກິດສັງຄົມ, ງົບປະມານການຕິດຕາມ, ກວດກາ ແລະ ບຸກຄະລາກອນຂັ້ນສູງ. ສະຫາຍປະທານສະພາແຫ່ງຊາດຫວຽດນາມ ເຈິນແທງເມິນ ມີຄຳເຫັນໄຂກອງປະຊຸມ, ນີ້ແມ່ນວຽກງານສ້າງກົດໝາຍຈຳນວນຫຼາຍທີ່ສຸດໃນປະຫວັດສາດຂອງບັນດາສະໄໝກອງປະຊຸມ, ແມ່ນສິ່ງພິສູດຢ່າງມີຊີວິດຊີວາໃຫ້ແກ່ຈິດໃຈສ້າງກົດໝາຍຕ້ອງໄປກ່ອນບາດກ້າວໜຶ່ງ, ເປີດທາງໃຫ້ແກ່ນະວັດຕະກຳ, ຖືເອົາຊີວິດ ແລະ ຜົນປະໂຫຍດຂອງປະຊາຊົນເປັນໄມ້ວັດແທກຂອງນະໂຍບາຍ. ວາລະໄຂໃນຕອນເຊົ້າ, ສະຫາຍນາຍົກລັດຖະມົນຕີ ຟາມມິນຈິງ ໄດ້ສະເໜີບົດລາຍງານສະຫຼຸບຜົນການປະຕິບັດແຜນພັດທະນາເສດຖະກິດສັງຄົມປີ 2025 ແລະ 5 ປີ 2021 ຫາ 2025 ພ້ອມກັບການຄາດຄະເນແຜນການປີ 2026. ສະຫາຍປະທານຄະນະກຳມະການສູນກາງແນວໂຮມປະເທດຊາດຫວຽດນາມ ສະເໜີບົດລາຍງານສັງລວມຄຳເຫັນ, ຂໍ້ສະເໜີແນະນຳຂອງຜູ້ມີສິດເລືອກຕັ້ງ ກ່ອນທີ່ສະຫາຍປະທານສະພາແຫ່ງຊາດ ເຈິນແທງເມິນ ຈະລາຍງານວຽກງານອາຍຸການຊຸດທີ 15. ແລະ ມາຕໍ່ກັນທີ່ກຳປູເຈຍເປີດສະໜາມບິນສາກົນເຕໂຊຢ່າງເປັນທາງການ. ວັນທີ 20 ຕຸລາ 2025 ທ່ານ ຮຸນ ມາເນດ ນາຍົກລັດຖະມົນຕີກຳປູເຈຍ ໄດ້ເຂົ້າຮ່ວມໃນພິທີເປີດສະໜາມບິນສາກົນເຕໂຊຢ່າງເປັນທາງການ, ເຊິ່ງເປັນສະໜາມບິນແຫ່ງໃໝ່ທີ່ໃຫຍ່ທີ່ສຸດຂອງກຳປູເຈຍ, ປ່ຽນແທນສະໜາມບິນສາກົນພະນົມເປັນແຫ່ງເກົ່າ, ເຊິ່ງປິດໃຫ້ບໍລິການແລ້ວ. ສະໜາມບິນແຫ່ງນີ້ຈະຊ່ວຍກະຕຸ້ນການເຕີບໂຕທາງເສດຖະກິດ ແລະ ການທ່ອງທ່ຽວຂອງກຳປູເຈຍ, ເພື່ອຊ່ວຍດຶງດູດນັກລົງທຶນ ແລະ ນັກທ່ອງທ່ຽວໃຫ້ຫຼາຍຂຶ້ນ. ນອກຈາກນີ້, ສະໜາມບິນແຫ່ງນີ້ຍັງຊ່ວຍອຳນວຍຄວາມສະດວກໃນການເດີນທາງ ແລະ ການຂົນສົ່ງສິນຄ້າທາງອາກາດ, ໂດຍຈະເປັນສູນຫຼັກສຳລັບການເດີນທາງຂອງຜູ້ໂດຍສານ ແລະ ສູນໂລຈິສຕິກທີ່ສຳຄັນຂອງປະເທດອີກດ້ວຍ. ທ່ານຜູ້ຊົມ, ແລະ ນີ້ກໍແມ່ນຂໍ້ມູນຂ່າວສານຕ່າງປະເທດທີ່ທາງຂ່າວຕ່າງປະເທດໄດ້ນຳມາສະເໜີໃຫ້ທ່ານໄດ້ຮັບຊົມ ແລະ ເຊິ່ງວ່າມາຮອດນີ້ເວລາຂອງທາງຂ່າວຕ່າງປະເທດກໍໄດ້ໝົດລົງແລ້ວ. ຂອບໃຈທຸກທ່ານທີ່ໃຫ້ການຕິດຕາມຮັບຊົມ. ພົບກັນໃໝ່ໃນມື້ຕໍ່ໄປ. ສຳລັບມື້ນີ້, ສະບາຍດີ.